ສະບາຍດີພີ່ນ້ອງທຸກຄົນ. ເນື່ອງຈາກວ່າຊ່ວງນີ້ເຮົາຢູ່ໃນວັນເພັນເຕຄອສເຕ ຫຼືວ່າເພັນຕາຄອສເນາະ, ເຮົາກໍຈະໄດ້ຮຽນຮູ້ ແລະ ຟັງຖ້ອຍຄຳຂອງພະເຈົ້າທີ່ກ່ຽວກັບການນຳໃຊ້ຂອງປະທານຝ່າຍຈິດວິນຍານຂອງເຮົາ ໃນການທີ່ເຮົາຈະເປັນພະຍານເລື່ອງລາວຂອງພະເຈົ້າ ຫຼື ການທີ່ເຮົາເຮັດພັນທະກິດ ຫຼື ແມ້ແຕ່ໃນການດຳເນີນຊີວິດຂອງເຮົາ. ແລະ ຄຳອະທິຖານຂອງຂ້າພະເຈົ້າເນາະວ່າ ພີ່ນ້ອງທີ່ຈະເພິ່ງພາອາໄສ ແລະ ໄດ້ດຳເນີນຊີວິດໃນການທີ່ຈະໃຫ້ພະວິນຍານບໍລິສຸດຊົງນຳ ແລະ ໃນການທີ່ຈະໃຫ້ພະເຈົ້ານຳໃຊ້ຂອງປະທານຝ່າຍຈິດວິນຍານທີ່ພະເຈົ້າໄດ້ໃຫ້ກັບເຮົາແລ້ວ ເພື່ອພັນທະກິດຂອງພະອົງ. ແລະ ຂ້າພະເຈົ້າມີຄຳຖາມທີ່ຢາກຖາມພີ່ນ້ອງ. ພີ່ນ້ອງເຄີຍມີປະສົບການທີ່ຜູ້ບໍ່ເຊື່ອເປັນພະຍານເລື່ອງລາວຂອງພະເຈົ້າບໍ່ ຫຼືວ່າຜູ້ທີ່ບໍ່ເຊື່ອແຕ່ເຫັນການເຮັດວຽກຂອງພະວິນຍານບໍລິສຸດ ຫຼື ຂອງປະທານຝ່າຍຈິດວິນຍານທີ່ພະເຈົ້າໄດ້ມອບໃຫ້ກັບເຮົາ? ຂ້າພະເຈົ້າຈື່ໄດ້ວ່າ ນະຕອນນັ້ນຂ້າພະເຈົ້າບໍ່ສະບາຍ ແລ້ວໃຫ້ພີ່ນ້ອງອະທິຖານເຜື່ອ ແລ້ວຫຼັງຈາກນັ້ນແມ່ນຂ້າພະເຈົ້າຫາຍດີ. ແລະ ແມ່ຂອງຂ້າພະເຈົ້າທີ່ຍັງບໍ່ທັນໄດ້ເປັນຜູ້ເຊື່ອເທື່ອ, ແຕ່ຂ້າພະເຈົ້າມີຄວາມຫວັງວ່າມື້ໜຶ່ງອີກບໍ່ດົນ ແມ່ຈະໄດ້ສຳຜັດກັບຄວາມຮັກຂອງພະເຈົ້າ. ໂອເຄ ກັບມາຄືເກົ່າ. ເຊິ່ງເມື່ອວ່າແມ່ຂອງຂ້າພະເຈົ້າເຫັນຂ້າພະເຈົ້າຢຽວຢາຮັກສາດີດ້ວຍການອະທິຖານ, ແລ້ວຫຼັງຈາກນັ້ນມາ ທຸກຄັ້ງທີ່ລາວບໍ່ສະບາຍ ລາວຈະບອກວ່າອະທິຖານເຜື່ອແມ່ແດ່. ຫຼືແມ້ແຕ່ຕອນນັ້ນຈື່ໄດ້ວ່າປ້າຂອງຂ້າພະເຈົ້າບໍ່ສະບາຍ ແລ້ວລາວໄດ້ຊວນຂ້າພະເຈົ້າເນາະ, ແມ່ໄດ້ຊວນຂ້າພະເຈົ້າໄປໂຮງໝໍ, ແລ້ວຫຼັງຈາກນັ້ນລາວບອກວ່າໃຫ້ຕາດຳອະທິຖານເຜື່ອແມ່. ແລ້ວເຮົາຮູ້ສຶກວ່າ ວ້າວ ແມ່ໄດ້ສຳຜັດ ແລະ ໄດ້ເຫັນວ່າ ວ້າວ ໃນພະເຈົ້າມີການຢຽວຢາຮັກສາ ແລະ ມີການອັດສະຈັນເກີດຂຶ້ນ. ແລະ ອີກຄັ້ງໜຶ່ງ ສິ່ງທີ່ເປັນຄຳອະທິຖານຂອງຂ້າພະເຈົ້າຄື ພີ່ນ້ອງໃນການທີ່ຈະນຳໃຊ້ຂອງປະທານຝ່າຍຈິດວິນຍານຫຼາຍຂຶ້ນ ຫຼັງຈາກທີ່ພີ່ນ້ອງໄດ້ຟັງການໜູນໃຈໃນມື້ນີ້. ແລະ ຂ້າພະເຈົ້າຢາກຊວນພີ່ນ້ອງນະເປີດໄປພະຄຳດານີເອນ ບົດທີ 4 ຂໍ້ທີ 1 ຫາຂໍ້ທີ 9. ກ່ອນທີ່ເຮົາຈະໄປຟັງພະຄຳ, ເຮົາຮ່ວມໃຈກັນອະທິຖານກ່ອນ. ພະເຈົ້າ, ຂໍພະອົງໄດ້ເປີດເຜີຍຖ້ອຍຄຳຂອງພະອົງໃນມື້ນີ້ ແລະ ໃຫ້ພວກລູກໄດ້ນຳໃຊ້ຂອງປະທານຝ່າຍຈິດວິນຍານທີ່ພວກລູກໄດ້ມີດ້ວຍ ແລະ ໃຫ້ພະວິນຍານບໍລິສຸດຊົງເຄື່ອນໄຫວໃນໂຕພວກລູກ, ເປີດເຜີຍໃຫ້ພວກລູກໄດ້ເຫັນ ແລະ ໃຫ້ພວກລູກໄດ້ໝັ້ນໃຈໃນຂອງປະທານທີ່ພະອົງໄດ້ມອບໃຫ້ກັບພວກລູກ ແລະ ນຳໃຊ້ຂອງປະທານນີ້ເພື່ອພາລະກິດຂອງພະອົງ, ເພື່ອເປັນພະຍານໃຫ້ກັບພະອົງດ້ວຍ. ເອເມນ. ພີ່ນ້ອງ, ເຊິ່ງວ່າໃນມື້ນີ້ເນາະ ຂ້າພະເຈົ້າມີສາມຂໍ້ທີ່ຈະໃຫ້ພີ່ນ້ອງເອົາກັບບ້ານນຳກັນ. ອັນທຳອິດນະ ແມ່ນພະເຈົ້າເຮັດວຽກໃນຜູ້ບໍ່ເຊື່ອ. ຢູ່ໃນຂໍ້ທີ 1 ຫາຂໍ້ທີ 7 ເນາະ, ຂ້າພະເຈົ້າຈະອ່ານຕັ້ງແຕ່ຂໍ້ທີ 1 ເປັນຕົ້ນໄປ. ກະສັດເນບູການເນຊາໄດ້ສົ່ງເອກະສານໄປເຖິງປະຊາຊົນທຸກຊົນຊາດ, ທຸກເຊື້ອຊາດ ແລະ ທຸກພາສາທົ່ວໂລກ ໂດຍມີເນື້ອຄວາມດັ່ງຕໍ່ໄປນີ້: ຂໍອວຍພອນບັນດາທ່ານ ຈົ່ງປະສົບແກ່ສັນຕິສຸກ, ເປັນສັນຕິສຸກເຕັມລົ້ນ ແລະ ຄົບຖ້ວນ. ຈົ່ງຟັງເລື່ອງປະຫຼາດອັນອັດສະຈັນສຳລັບເຮົາ ທີ່ພະເຈົ້າອົງສູງສຸດໄດ້ໂຜດສຳແດງໃຫ້ເຮົາຮູ້. ພະເຈົ້າໄດ້ສຳແດງໃຫ້ເຮົາຮູ້ເຫັນສິ່ງຍິ່ງໃຫຍ່ ແລະ ປະຫຼາດທີ່ສຸດ. ການອັດສະຈັນທີ່ພະອົງໄດ້ກະທຳນັ້ນຍິ່ງໃຫຍ່. ພະອົງຈະເປັນກະສັດປົກຄອງຕະຫຼອດໄປ. ເຮົາຢູ່ຢ່າງສະຫງົບສຸກໃນວັງຂອງເຮົາ, ທັງມີຄວາມສຸກດ້ວຍຊັບສົມບັດອັນຫຼວງຫຼາຍ. ແຕ່ເຮົາໄດ້ຝັນຢ່າງຕື່ນຕົກໃຈ ແລະ ໄດ້ເຫັນນິມິດອັນໜ້າຢ້ານໃນຂະນະທີ່ເຮົານອນຫຼັບຢູ່. ເຮົາຈຶ່ງສັ່ງພວກທີ່ປຶກສາທັງໝົດປະຈຳກະສັດໃນນະຄອນບາບິໂລນໃຫ້ມາຫາເຮົາເພື່ອແກ້ຄວາມຝັນ. ແລ້ວພວກໝໍທັງໝົດ ຄື ໝໍໝໍ, ໝໍມົນ, ໝໍຜີ ແລະ ໝໍໂຂນ ກໍໄດ້ເຂົ້າມາພົບເຮົາ. ເຮົາໄດ້ເລົ່າຄວາມຝັນໃຫ້ພວກເຂົາຮູ້, ແຕ່ພວກເຂົາກໍບໍ່ສາມາດແກ້ໄດ້. ກະສັດເນບູການເນຊາເປັນກະສັດທີ່ບໍ່ໄດ້ເຊື່ອໃນພະເຈົ້າ ແລະ ເຮົາກັບໄປອ່ານບົດທີ 3 ເນາະ, ກະສັດເນບູການເນຊາຍັງໄດ້ສ້າງຮູບປັ້ນແມ່ນບໍ່? ຮູບປັ້ນຄຳທີ່ແບບວ່າສູງໃຫຍ່ ແລະ ໃຫ້ທຸກຄົນທີ່ຢູ່ໃນບາບິໂລນນັ້ນ ແມ່ນໄດ້ມາກົ້ມກາບ. ແຕ່ດານີເອນ ແລະ ໝູ່ຂອງລາວບໍ່ໄດ້ກົ້ມກາບ. ເນບູການເນຊາກໍໄດ້ຂົ່ມເຫງພວກເຂົາ, ແຕ່ໃນທ້າຍທີ່ສຸດກໍໄດ້ເຫັນລິດອຳນາດຂອງພະເຈົ້າ ແລະ ພະເຈົ້າຍັງບໍ່ສິ້ນສຸດໃນການທີ່ເຮັດວຽກໃນຊີວິດຂອງກະສັດເນບູການເນຊາ. ແລ້ວກະສັດເນບູການເນຊາກໍໄດ້ຝັນເປັນການທີ່ພະອົງໄດ້ເຮັດວຽກໃນຊີວິດຂອງລາວ. ສິ່ງໜຶ່ງທີ່ໜ້າສົນໃຈແມ່ນໃນຂໍ້ທີ 2 ລາວໄດ້ເວົ້າວ່າ ຈົ່ງຟັງເລື່ອງປະຫຼາດອັນອັດສະຈັນໃຈສຳລັບເຮົາ ທີ່ພະເຈົ້າອົງສູງສຸດໄດ້ໂຜດສຳແດງໃຫ້ເຮົາຮູ້. ພະເຈົ້າໄດ້ສຳແດງໃຫ້ເຮົາຮູ້ເຫັນສິ່ງຍິ່ງໃຫຍ່ ແລະ ປະຫຼາດທີ່ສຸດ. ການອັດສະຈັນທີ່ພະອົງໄດ້ກະທຳອັນຍິ່ງໃຫຍ່, ພະອົງຈະເປັນກະສັດປົກຄອງຕະຫຼອດໄປ. ເຖິງແມ້ວ່າລາວບໍ່ໄດ້ເຊື່ອພະເຈົ້າ, ແຕ່ເມື່ອລາວເຫັນວ່າພະເຈົ້າເຮັດວຽກໃນຊີວິດຂອງລາວ, ໃນການທີ່ລາວບໍ່ສາມາດເຂົ້າໃຈໄດ້ເລີຍ ແລະ ລາວຮູ້ວ່າພະເຈົ້າມີຢູ່ແທ້ ແລະ ພະເຈົ້າມີແທ້. ຫຼັງຈາກທີ່ລາວໄດ້ເຫັນການອັດສະຈັນຫຼາຍຢ່າງທີ່ເກີດຂຶ້ນ, ລາວກ່າວຕໍ່ຢູ່ໃນຂໍ້ທີ 4 ວ່າ ເຮົາຢູ່ຢ່າງສະຫງົບສຸກໃນວັງຂອງເຮົາ, ທັງມີຄວາມສຸກໄດ້ຊັບສົມບັດອັນຫຼວງຫຼາຍ. ແຕ່ເຮົາໄດ້ຝັນຢ່າງຕື່ນຕົກໃຈ ແລະ ເຫັນນິມິດອັນໜ້າຢ້ານໃນຂະນະທີ່ເຮົານອນຫຼັບຢູ່. ເຊິ່ງລາວເຫັນວ່າລາວອາດຈະມີຄວາມປອດໄພທັງໝົດທີ່ເປັນເງິນຄຳ, ມີຄວາມສຸກ, ແຕ່ພະເຈົ້າຜູ້ຊົງສ້າງຟ້າສະຫວັນ ພະອົງຮູ້ວ່າຈະສື່ສານກັບກະສັດເນບູກາດເນຊາແບບໃດ ແລະ ພະອົງໄດ້ເຮັດໃຫ້ລາວໄດ້ຝັນຢ່າງໜ້າຕື່ນຕົກໃຈ, ຈົນເຮັດໃຫ້ລາວຢ້ານ ແລະ ຢາກເຮັດໃຫ້ລາວໄດ້ສະແຫວງຫາຄວາມຈິງຫຼາຍຂຶ້ນ. ອັນນີ້ເປັນການທີ່ຢ້ຳເຕືອນໃຫ້ເຮົາໄດ້ຮູ້ວ່າ ພະເຈົ້າຂອງເຮົາເຮັດວຽກເໜືອເກີນກວ່າຄວາມເຂົ້າໃຈຂອງເຮົາ ແລະ ພະອົງກຳລັງທຳງານໃນຊີວິດຂອງຜູ້ບໍ່ເຊື່ອຫຼາຍໆຄົນ ເພື່ອເອີ້ນເອົາພວກເຂົາໄດ້ຊອກຫາສະແຫວງຫາຄວາມຈິງ, ເໝືອນດັ່ງກັບກະສັດເນບູກາດເນຊາ ທີ່ເມື່ອລາວໄດ້ຝັນແລ້ວ ໃນຂໍ້ທີ 7 ລາວໄດ້ເອີ້ນໝໍທັງໝົດມາ, ແຕ່ບໍ່ມີຜູ້ໃດແກ້ໄດ້, ເພື່ອວ່າເປັນການທີ່ພະເຈົ້າເຮັດໃຫ້ເຫັນວ່າ ບໍ່ມີຜູ້ໃດທີ່ຍິ່ງໃຫຍ່ເໜືອເກີນກວ່າຄວາມເຂົ້າໃຈຂອງພະເຈົ້າ ຫຼື ຍິ່ງໃຫຍ່ກວ່າພະເຈົ້າ, ເພື່ອວ່າພະອົງຈະນຳພາກະສັດເນບູກາດເນຊາໄດ້ເຫັນພະເຈົ້າຍິ່ງໃຫຍ່ຫຼາຍຂຶ້ນ ແລະ ໄດ້ຮູ້ຈັກຄວາມຈິງຂອງພະອົງ. ແລະ ພີ່ນ້ອງອາດຈະຄິດວ່າມີຜູ້ຄົນທີ່ພີ່ນ້ອງກຳລັງອະທິຖານຢູ່ ແລະ ບໍ່ເຫັນວ່າເຂົາເຈົ້າປ່ຽນແປງ ຫຼື ບໍ່ເຫັນວ່າພະເຈົ້າເຮັດວຽກໃນຊີວິດຂອງພວກເຂົາ, ແຕ່ນີ້ເປັນການທີ່ຫຼັກຖານທີ່ເຮັດໃຫ້ເຮົາຢືນຢັນສຳລັບໂຕເຮົາແລ້ວວ່າ ພະອົງເຮັດວຽກໃນທາງທີ່ເຮົາບໍ່ສາມາດເຂົ້າໃຈໄດ້ ແລະ ພະອົງເຮັດວຽກໃນຜູ້ທີ່ບໍ່ເຊື່ອເຫຼົ່ານັ້ນ. ພະອົງກຳລັງເຮັດວຽກກັບຜູ້ຄົນທີ່ພີ່ນ້ອງກຳລັງອະທິຖານເພື່ອ, ຄອບຄົວຂອງພີ່ນ້ອງ, ໝູ່ເພື່ອນຂອງພີ່ນ້ອງ, ຄົນຮັກຂອງພີ່ນ້ອງທີ່ຍັງບໍ່ໄດ້ເປັນຜູ້ເຊື່ອ. ພະເຈົ້າເຮັດວຽກຢູ່. ແລະ ຂໍ້ຕໍ່ໄປທີ່ຂ້າພະເຈົ້າຢາກຝາກພີ່ນ້ອງເນາະ ກໍຄື ພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ. ໃນຂໍ້ທີ 8 ຫາຂໍ້ທີ 9 ກ່າວວ່າ, ຕໍ່ມາດານີເອນໄດ້ເຂົ້າມາພົບ. ດານີເອນມີອີກຊື່ໜຶ່ງວ່າເບນເຕຊັດຊາເຣ ຕາມຊື່ພະຂອງເຮົາ. ວິນຍານຂອງບັນດາພະບໍລິສຸດສະຖິດຢູ່ນຳລາວ, ສະນັ້ນເຮົາຈຶ່ງບອກຄວາມຝັນໃຫ້ລາວຮູ້. ເຮົາໄດ້ກ່າວຕໍ່ລາວວ່າ, ເບນເຕຊັດຊາເຣ ຫົວໜ້າຂອງພວກໝໍເອີຍ, ເຮົາຮູ້ວ່າວິນຍານຂອງບັນດາພະບໍລິສຸດສະຖິດຢູ່ນຳເຈົ້າ ແລະ ຮູ້ວ່າເຈົ້າເຂົ້າໃຈຄວາມເລິກລັບທັງປວງໄດ້. ນີ້ຄືຄວາມຝັນຂອງເຮົາ, ຈົ່ງບອກເຮົາແດ່ວ່າໝາຍເຖິງຫຍັງ. ເຊິ່ງວ່າກະສັດເນບູກາດເນຊາເນາະ, ລາວໄດ້ເຊື່ອໃນພະຢູ່ໃນບາບິໂລນ. ຊື່ທີ່ລາວໄດ້ເອີ້ນດານີເອນເນາະ ຊື່ວ່າເບນເຕຊັດຊາເຣ ແມ່ນຊື່ຕາມພະຂອງບາບິໂລນນະຕອນນັ້ນ. ແຕ່ວ່າເມື່ອເຮົາອ່ານ ວິນຍານຂອງບັນດາພະບໍລິສຸດສະຖິດຢູ່ກັບລາວ, ເຊິ່ງວ່າຢູ່ໃນນີ້ແມ່ນ ຖ້າເຮົາໄປເບິ່ງໃນຮາກສັບເນາະ ໃນທີ່ຂຽນທີ່ວ່ານີ້ແມ່ນໝາຍເຖິງວ່າເປັນພະ ຫຼືວ່າເປັນພະເຈົ້າ, ເຊິ່ງໃນຂຽນໃນອາຣາບິກ ອາດຈະເປັນຍ້ອນໃນມຸມມອງຂອງເນບູກາດເນຊາທີ່ລາວບໍ່ໄດ້ຮູ້ຈັກພະເຈົ້າ, ລາວກໍເລີຍໄດ້ບອກວ່າ Holy God ຫຼືວ່າໃນພາສາອັງກິດເນາະ, ແຕ່ໃນຄວາມຈິງມັນເປັນລາວຮູ້ວ່າພະວິນຍານບໍລິສຸດຂອງພະເຈົ້າຊົງສະຖິດຢູ່ກັບດານີເອນ ແລະ ລາວຮູ້ວ່າມີພຽງດານີເອນເທົ່ານັ້ນທີ່ສາມາດແກ້ຄວາມຝັນຂອງລາວໄດ້. ເພາະລາວຮູ້ວ່າພະວິນຍານບໍລິສຸດຂອງພະເຈົ້າຊົງສະຖິດຢູ່ກັບດານີເອນ ແລະ ພະວິນຍານບໍລິສຸດນັ້ນສາມາດຊ່ວຍໃຫ້ດານີເອນໄດ້ເຂົ້າໃຈຄວາມເລິກລັບທັງປວງໄດ້. ພີ່ນ້ອງ, ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ໝັ້ນໃຈວ່າພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ. ແລະ ບາງຄັ້ງຜູ້ທີ່ບໍ່ເຊື່ອໄດ້ເປັນພະຍານວ່າ ພະວິນຍານບໍລິສຸດທີ່ສະຖິດຢູ່ກັບຕົວເຮົານີ້ນະ ເຮັດໃຫ້ເຮົາໄດ້ແຕກຕ່າງຈາກຄົນອື່ນ ແລະ ນີ້ເຮັດໃຫ້ຄົນໄດ້ເຫັນລິດອຳນາດຂອງພະເຈົ້າຜ່ານຊີວິດຂອງເຮົາ, ຜ່ານໂຕເຮົາຫຼາຍຂຶ້ນ. ແລະ ອັນສຸດທ້າຍເນາະ, ພະວິນຍານບໍລິສຸດມີລິດອຳນາດກວ່າພະໃດໆ. ຂໍ້ທີ 18 ກະສັດເນບູກາດເນຊາໄດ້ກ່າວຕໍ່ໄປວ່າ, ຄວາມຝັນຂອງເຮົາເປັນຢ່າງນີ້ແຫຼະ. ຫຼັງຈາກທີ່ລາວໄດ້ເລົ່າຕ່າງໆໃຫ້ດານີເອນໄດ້ຟັງແລ້ວ, ເບນເຕຊັດຊາເຣເອີຍ ຫຼືວ່າດານີເອນ, ບັດນີ້ຈົ່ງແກ້ຄວາມຝັນນີ້ໃຫ້ເຮົາແດ່. ບໍ່ມີທີ່ປຶກສາປະຈຳວັງຂອງເຮົາຄົນໃດແກ້ໄດ້, ແຕ່ເຈົ້າແກ້ໄດ້, ເພາະພະວິນຍານຂອງບັນດາບໍລິສຸດສະຖິດຢູ່ກັບເຈົ້າ. ກະສັດເນບູກາດເນຊາເນາະ ບໍ່ໄດ້ພຽງແຕ່ຮັບຮູ້ວ່າໃນດານີເອນຄືພະວິນຍານບໍລິສຸດຂອງພະເຈົ້າ ຫຼືວ່າລາວອາດຈະເວົ້າວ່າໃນພະເນາະ, ເພາະວ່າໃນມຸມມອງຂອງລາວ ໃນໂລກທີ່ວ່າລາວໄດ້ເຫັນ, ແຕ່ຄວາມຈິງແມ່ນພະວິນຍານບໍລິສຸດຊົງສະຖິດຢູ່ກັບດານີເອນ ແລະ ລາວຮູ້ວ່າບໍ່ໄດ້ພຽງແຕ່ຊົງສະຖິດ, ແຕ່ມີພຽງພະວິນຍານບໍລິສຸດເທົ່ານັ້ນທີ່ສາມາດແກ້ໄຂຂໍ້ລຶກລັບ ຫຼື ສາມາດເຮັດວຽກ ຜ່ານໂຕຂອງດານີເອນໄດ້. ລາວກ່າວວ່າ ແຕ່ເຈົ້າແກ້ໄດ້ ເພາະພະວິນຍານຂອງບັນດາພະບໍລິສຸດສະຖິດຢູ່ກັບເຈົ້າ. ເຊິ່ງເຮົາຮູ້ວ່າບໍ່ແມ່ນພະອັນອື່ນໃດ ແຕ່ແມ່ນພະເຈົ້າ, ພະວິນຍານຊົງສະຖິດຢູ່ກັບເຮົາ. ມີພຽງພະວິນຍານບໍລິສຸດທີ່ມີລິດອຳນາດເໜືອກວ່າພະໃດໆ ແລະ ນີ້ເປັນສິ່ງທີ່ເຮົາສາມາດໄວ້ວາງໃຈ ແລະ ເຮັດໃຫ້ເຮົາມີຄວາມໝັ້ນໃຈໃນພະວິນຍານບໍລິສຸດຫຼາຍຂຶ້ນ ວ່າການເຮັດວຽກຂອງພະອົງນັ້ນຍິ່ງໃຫຍ່ກວ່າຄວາມເຂົ້າໃຈຂອງເຮົາ ແລະ ສາມາດເຮັດໃຫ້ຄົນທີ່ບໍ່ເຊື່ອໄດ້ເປັນພະຍານຫຼາຍຂຶ້ນໄດ້. ເພາະສະນັ້ນ ສິ່ງທີ່ເຮົາຈະເອົາໄປນຳໃຊ້ໃນຊີວິດຂອງເຮົາປະຈຳວັນແບບໃດ ຫຼັງຈາກທີ່ເຮົາຮຽນຮູ້ພະຄຳຂໍ້ນີ້ແລ້ວ ກໍແມ່ນການທີ່ເຮົາອະທິຖານຫຼາຍຂຶ້ນ ໃນການທີ່ເຮົາເພິ່ງພາພະວິນຍານບໍລິສຸດ ໃນການດຳເນີນຊີວິດຂອງເຮົາ ໃນການທີ່ຈະອະທິຖານເພື່ອຄົນອື່ນຫຼາຍຂຶ້ນ ເພາະເຮົາຮູ້ວ່າພະເຈົ້າເຮັດວຽກໃນຊີວິດຂອງຄົນທີ່ເຮົາກຳລັງອະທິຖານເພື່ອ, ໃນຊີວິດຂອງໝູ່ຄູ່ຂອງເຮົາ, ໃນຊີວິດຂອງຄອບຄົວຂອງເຮົາ ແລະ ທ້າຍທີ່ສຸດຄົນນັ້ນຈະເວົ້າອອກມາເອງວ່າ ບໍ່ມີຜູ້ໃດທີ່ສາມາດເຮັດໄດ້ນອກຈາກພະວິນຍານບໍລິສຸດທີ່ຊົງສະຖິດຢູ່ກັບໂຕເຮົາ ແລະ ໃຫ້ເຮົາໃນການທີ່ຈະພັດທະນາໝາກຜົນຝ່າຍຈິດວິນຍານ ຫຼື ແມ້ແຕ່ຂອງປະທານຝ່າຍຈິດວິນຍານທີ່ພະເຈົ້າໄດ້ໃຫ້ກັບເຮົາ ເພື່ອວ່າຈະໃຫ້ເຮົາໄດ້ນຳໃຊ້ຂອງປະທານນີ້ແຫຼະ ໃນການທີ່ຈະເປັນພະຍານ ໃນການທີ່ຈະເຮັດການອັດສະຈັນ ຫຼື ແມ້ແຕ່ໃນການທີ່ຈະສຳແດງໃຫ້ຜູ້ຄົນໄດ້ເຫັນພະເຈົ້າ, ລິດອຳນາດຂອງພະເຈົ້າຫຼາຍຂຶ້ນ. ຮ່ວມໃຈກັນອະທິຖານ. ພະເຈົ້າ ຂອບຄຸນພະອົງສຳລັບພະວິນຍານບໍລິສຸດທີ່ພະເຢຊູໄດ້ສັນຍາໄວ້ ແລະ ພະອົງໄດ້ມອບໃຫ້ກັບພວກລູກ, ລວມເຖິງຂອງປະທານຝ່າຍຈິດວິນຍານທີ່ພວກລູກມີ, ໃຫ້ພວກລູກໄດ້ເຂົ້າໃຈຄວາມເລິກລັບ, ໃຫ້ພວກລູກໄດ້ເຫັນນິມິດ, ໃຫ້ພວກລູກຜູ້ທີ່ສາມາດຢຽວຢາຮັກສາ ແລະ ຜູ້ທີ່ປະກາດຖ້ອຍຄຳຂອງພະອົງ ໃນການທີ່ຈະເກີດດອກອອກຜົນໂດຍການເພິ່ງພາອາໄສພະວິນຍານບໍລິສຸດ. ຂໍພະອົງທີ່ຈະຊ່ວຍພວກລູກດ້ວຍ ໃນການທີ່ພວກລູກຈະໄວໃນການທີ່ຈະຟັງສຽງຂອງພະອົງ ແລະ ໃຫ້ພວກລູກໄດ້ໝັ້ນໃຈໃນຂອງປະທານທີ່ພະເຈົ້າໄດ້ມອບໃຫ້ກັບພວກລູກ ແລະ ໃຫ້ຫົວໃຈຂອງພວກລູກໃນການທີ່ຈະສະແຫວງຫາພະອົງໃນທຸກໆມື້ ເພື່ອພວກລູກຈະຮູ້ວ່າພະເຈົ້າຈະນຳໃຊ້ພວກລູກແບບໃດໃນການເປັນພະຍານ ແລະ ປະກາດຂ່າວປະເສີດ ແລະ ນຳພາຜູ້ຄົນໃຫ້ໄດ້ຮູ້ຈັກຄວາມຮັກຂອງພະບິດາ ແລະ ໃຫ້ຜູ້ຄົນໄດ້ເຫັນລິດອຳນາດຂອງພະເຈົ້າ. ໃຊ້ພວກລູກດ້ວຍເພື່ອພັນທະກິດຂອງພະອົງ. ເອເມນ.